ດຶງແຮງໆ ນ້ອງຫຼັງ ດຶງແຮງໆ. ເອົາ ງົວດຶງແລ້ວ. ຊິ ຊິປ່ອຍທາງໃດ? ມາຈາກສວນເພິ່ນບໍ່ເນາະ ແມ່ນບໍ່? ເຮັດ ເອົາ ຍ່ອຍເນາະ ຕາມມາເບິ່ງບ້ານຂອງນ້ອງທິງ ພີ່ນ້ອງເນາະ ອ້າຍຂອງນ້ອງຫຼັງ ຜູ້ທີ່ຊ່ວຍພະຍຸງນ້ອງເພິ່ນມາຕະຫຼອດເນາະ ເປັນນ້ອງສາວແທ້ໆຂອງເພິ່ນ. ກໍເປັນອີກເຄສໜຶ່ງ ພີ່ນ້ອງເນາະ ທີ່ທາງລຸງຈັນໄດ້ມາຊ່ວຍເຫຼືອ ພີ່ນ້ອງເນາະ ບໍ່ເປັນຮົ້ວ ເປັນຂັງໝໍ້ ເທຜອກເທພື້ນ ຫຼາຍສິ່ງຫຼາຍຢ່າງ ພີ່ນ້ອງເນາະ. ນ້ອງເພິ່ນກະດີເດ້ພີ່ນ້ອງເນາະ ເຮັດວຽກເຮັດງານ ໄດ້ເງິນມາກະແບ່ງໃຫ້ຄອບຄົວທາງຜູ້ເປັນພໍ່ຜູ້ເປັນແມ່ນຳເນາະ. ໂອ້ ເອົາເນາະ ເບິ່ງ ພີ່ນ້ອງເບິ່ງເນາະ. ເມື່ອກີ້ນີ້ບໍ່ເຈັບອີ່ຫຼີເນາະ ນ້ອງທິງເນາະ. ເອົາ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຄ່ອຍຄ່ຳລົງແລງເນາະ ແວະມາເບິ່ງຄອບຄົວຂອງນ້ອງທິງ ນ້ອງງາມ ນີ້ແຫຼະພີ່ນ້ອງເນາະ ໃກ້ໆກັບບ້ານນ້ອງຫຼັງເພິ່ນເນາະ. ຕົກໃຈ ຕົກໃຈບໍ່ລະ? ເອົາເນາະ ເອົາ ກາບສະບາຍດີປ້າລຸງເພິ່ນແດ່. ສະບາຍດີເຈົ້າເນາະ. ເປັນຄົນແບບດຽວກັບອ້າຍເພິ່ນພີ່ນ້ອງ ຊື່ໆ ຕົງໆ ວ່າຊັ້ນຊະເນາະ. ແຕ່ລະລອບຂອງລຸງຈັນເພິ່ນຂຶ້ນມານີ້ ຊິແວະຫາແຕ່ທາງນ້ອງທິງ ນ້ອງງາມເພິ່ນກ່ອນເນາະ. ຕັ້ງແຕ່ດົນແລ້ວພີ່ນ້ອງ ທາງບ່າວເຜິ້ງເຂົ້າມານີ້ ຈຶ່ງໄດ້ປະມານສີ່ຫ້າເທື່ອເນາະ ແຕ່ທາງບ່າວເຜິ້ງບໍ່ໄດ້ມາເກັບພາບບັນຍາກາດເນາະ ໃຫ້ປ້າລຸງ FC ເບິ່ງນີ້ແຫຼະ. ມາຈົນຮອດມື້ບ້ານນ້ອງຫຼັງເພິ່ນພີ່ນ້ອງເນາະ ກໍເລີຍໄດ້ມີໂອກາດເຂົ້າມາຫຼິ້ນມາແອ່ນທັກທາຍທາງນ້ອງທິງເພິ່ນນຳພີ່ນ້ອງເນາະ. ນ້ອງເພິ່ນກຳລັງຜ່າຟືນ ມື້ນີ້ຊິຜ່າຟືນໄປໃສ? ໜຶ້ງເຂົ້າ. ໜຶ້ງເຂົ້າຢູ່ຫວ່າງໃດເຈົ້າ ໜຶ້ງເຂົ້າ? ຢູ່ເທິງພຸ້ນບໍ່? ໂອ້ ພີ່ນ້ອງເນາະ ທາງລ່າງບໍ່ໄດ້ດັງຟືນດັງໄຟຢູ່ຕາລ່າງບໍ່ນ້ອງທິງ? ໂດຍ ໝົດປຽກໝົດ. ມັນປຽກເບິດ. ໃສໆ ໃຫ້ປ້າລຸງເພິ່ນຟັງສຽງແດ່. ໃຜເປັນຄົນໜຶ້ງເຂົ້າ? ຂໍອະນຸຍາດເດີ. ໃຜເປັນຄົນໜຶ້ງເຂົ້ານ້ອງ? ຂ້ອຍ ເວລາແມ່ເຮົາໄປວຽກ. ໂອ້ ປ່ຽນກັນເນາະ. ໂດຍ. ອັນນີ້ແຫຼະພີ່ນ້ອງເນາະ ບໍ່ໄດ້ຈຳແນກເລີຍວ່າຜູ້ຍິງຜູ້ຊາຍຄືກັນ ທາງນີ້ກໍແລ້ວແຕ່ບຸກຄົນນັ້ນໆເນາະ. ບາງບ້ານບາງຄົນກໍວ່າເປັນວຽກຜູ້ຍິງວ່າຊັ້ນນະ ກໍໃຫ້ຜູ້ຍິງເຮັດເນາະ. ເຮັດບາດນີ້ ນ້ອງທິງເພິ່ນກໍມານີ້ແຫຼະ ດຶງອັນນີ້ຂຶ້ນໃຫ້ເນາະ ມາເອົາຜ້າບັດຂຶ້ນໃຫ້ນ້ອງເພິ່ນ ແລ້ວກໍຍ້ອນວ່າຢາກເຮັດໃຫ້ມັນແໜ້ນໜາ ກໍເລີຍແບກບັນໄດ ທາງບ່າວເຜິ້ງກໍຕາມກົ້ນນ້ອງເພິ່ນມາເນາະ ແລັດລົງແຕ່ຊານເນາະ. ບໍ່ເຈັບອີ່ຫຼີບໍ່ນ້ອງທິງ? ບໍ່. ແມ່ນຈັກເສື້ອຂາດເລີຍນີ້ ນີ້ເຫັນບໍ່? ຢ້ານນ້ອງກໍຖືກໄມ້ຖືກຕະປູ. ຢ້ານ. ໃນແຂ້ງໃນຂາບໍ່ໄດ້ມີ ບໍ່ໄດ້ຢຽບຕະປູຕະແປ້ງຕິ? ບໍ່. ເນາະ ໄປ ຊິພາໄປເບິ່ງທາງນ້ອງທິງເພິ່ນໜຶ້ງເຂົ້າແລ້ວ. ຍັງ. ຍັງບໍ່ທັນໜຶ້ງ ກຳລັງຊິໜຶ້ງພໍດີ. ຕ້ອງຜ່າຟືນກ່ອນພີ່ນ້ອງເນາະ ຈັ່ງໄປໜຶ້ງເຂົ້າ. ເຂົ້າຍັງບໍ່ໄດ້ເປື່ອຍຊ້ຳ ມາ ມາເຂົ້າຍັງບໍ່ທັນໃນຊ້ຳ. ເນາະ ເອົາ ພໍດີທາງນ້ອງງາມເພິ່ນຄາເອົາລູກພີ່ນ້ອງເນາະ ກໍເປັນທາງນ້ອງທິງເພິ່ນມາໜຶ້ງເຂົ້າແທນເມຍ. ໂອ້ຍ ໜ້ອຍໜັກເດີພີ່ນ້ອງເອີຍ ທາງນີ້ຊິໄດ້ເຫັນທາງຜູ້ຊາຍເພິ່ນເຮັດວຽກແບບນີ້ນີ້ນະ. ເນາະ ປຽກໝົດຄືນນີ້. ດັງໄດ້ຈັກມື້ນ້ອງທິງຊ່ຳນີ້? ຮະ? ດັງໄດ້ຈັກມື້ນີ້? ປະມານສອງມື້ສາມມື້ນີ້. ສອງມື້ສາມມື້. ໂດຍ. ຕ້ອງຕຸນຟືນໄວ້ໄດ໋ພີ່ນ້ອງເນາະ. ຍິ້ມຕະຫຼອດນະນີ້ຮະ. ຕິແຕ່ບໍ່ບອກ ໃຫ້ເຮັດຫຍັງນີ້ເຮັດເບິດພີ່ນ້ອງເນາະ. ເອົາໃສ່ບາດ ເອົາຂຶ້ນບໍ່ບາດນີ້? ເອົາຢູ່ນີ້ກ່ອນ ຈັ່ງໃດ. ເຂົ້າຍັງບໍ່ໃນບໍ່? ໂດຍ. ເປັນໃດປາເຈົ້າເປັນໃດ? ປາໃຫຍ່ແລ້ວ. ໃຫຍ່ແລ້ວ ມັນບໍ່ລັກອອກບໍ່? ໃຊ້ພາໄປເບິ່ງຢູ່ຫັ້ນເນາະ. ໂດຍ. ໂຕ ແຕ່ວ່າອັນນີ້ແຫຼະນີ້ ອັນນີ້ກະ ໂອ້ ບໍ່ມີຮອດແນວກັ້ນບໍ່ນ້ອງທິງນີ້ກະໄດ້? ບໍ່ມີ. ເນາະ ຂ້ອຍຢ້ານພະລາດຊານເດ້ຂ້ອຍ. ພີ່ນ້ອງເພິ່ນເມື່ອກີ້ນີ້ ນ້ອງເພິ່ນກໍຂຸດຄອງແຕ່ພີ້ໄປ ຜ່ານຫຼັງບ້ານນ້ອງເພິ່ນເນາະ ນ້ອງລັງໄປພີ່ນ້ອງເນາະ. ໝາກບວບ ເຄືອໝາກບວບ ຍອດໝາກບວບ. ມີແຕ່ຍອດໝາກ ຍອດຜັກທອງ ບໍ່ແມ່ນຍອດໝາກບວບ ມີແຕ່ຍອດງາມໆເລີຍເນາະ. ໂອ້ ແກງໃສ່ໜໍ່ໄມ້ພີ່ນ້ອງເນາະ. ໝາກມັນຄືບໍ່ມີ ເຮົາຊິພັນອອກເລີຍຊິ. ມັນຂີ້ຄ້ານອອກ. ບໍ່ ເຮົາຊິພັນໝົດນະ. ອໍ ເຈົ້າຊິຕັດອອກ. ໂດຍ. ມັນຢາກຫົກເລີຍເນາະ. ໂດຍ. ໃຊ້ ມັນບໍ່ ມີໝາກ ມີແຕ່ອັນນັ້ນ ມີແຕ່ຍອດກັບໃບເນາະ. ໂດຍ. ມັນອອກນຳ ຢ້ານມັນ ມັນບໍ່ອອກອັນນັ້ນຊ້ຳ ປາອອກບໍ່ຈັກນີ້ເນາະ. ນ້ຳຄືບົກແຮງແທ້ນ້ອງທິງ. ໂອ້ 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 ນີ້ຕົວນີ້ ຕົວນັ້ນບໍ່ໄດ້ລ້ຽງ. ໂຕນີ້ບໍ່ໄດ້ລ້ຽງເນາະ ມີແຕ່ໂຕນັ້ນ. ໂດຍ. ປ້າໂຕ ປານ້ອງເພິ່ນ ຢ້ານວ່າຝົນມັນເຕັມ ນັ້ນເຮົາເອົາອອກໝົດ ນ້ຳສັກ. ເຈົ້າຫາກະຕັກນ້ຳອອກບໍ່ນີ້? ເມື່ອວານນີ້. ຢ້ານນ້ຳຝົນຕົກຊຸມື້ນີ້ ຢ້ານນ້ຳມັນຖ້ວມແລ້ວມັນຫຼັກອອກເນາະ. ໂດຍ ໂດຍ. ໂອ້ ນ້ອງເພິ່ນທັນຄິດເດ້ພີ່ນ້ອງເນາະ ຖືວ່ານ້ອງເພິ່ນຖືກຫຼັກສູດເນາະ. ເອົາຫີນໃສ່ບໍ່ນະ? ໂດຍ. ໃຫ້ຊົນຮົ່ມຊົນເງົາເນາະ. ໂດຍ ໂດຍ. ນ້ຳນີ້ກໍຖືວ່າເຫຼືອບໍ່ຫຼາຍເດ້ນີ້ເນາະ. ບໍ່ຫຼາຍແລ້ວ ຈັກໜ້ອຍເຮົາໃສ່ອີກ ຄັນບໍ່ ໃຫ້ຝົນກະວ່າຊິຢຸດຈັ່ງເຕີມນ້ຳນີ້ເນາະ. ເຕີມ. ເອົາ ຄ່ອຍເຮັດຄ່ອຍທຳໄປແຫຼະນ້ອງທິງເນາະ. ໂດຍ ໂດຍ. ແຕ່ກ້ວຍຫຍັງນ້ອງທິງເພິ່ນເອີ້ນນີ້? ຈັກເອົາຄືກັນ. ພາສາເຈົ້າເດ້ຊະ? ປຽດ ພາສາເຮົາ ປຽດ. ໂດຍ. ກ້ວຍປຽດເນາະ. ບ້ານ ທາງປ້າລຸງ FC ຝັ່ງໄທເພິ່ນວ່າກ້ວຍເຂົາແພະບໍ່ ປະມານນີ້ບໍ່? ຍັງບໍ່ເຄີຍກິນໂຕສຸກເລີຍນີ້ ເຄີຍກິນບໍ່ ຫຼືແນວໃດ? ທາງບ້ານນ້ອງຕົ້ນກ້າ ມີແຫຼະໂຕສຸກ. ໃຊ່ລະ. ໂອ້ ເອົາມາຊີມເບິ່ງດູ ໄດ້ຢູ່ ບໍ່? ເອົາບໍ່ໄດ້ ເອົາບໍ່ໄດ້ ມັນສູງ ໄດ້ຢາໄດ້ຊະເນາະ. ໂອ້ ຢາກລອງຊີມເບິ່ງເດ້ພີ່ນ້ອງເນາະ. ເປັນກ້ວຍເຂົາເຈົ້າໄດ້ ບໍ່ແມ່ນກ້ວຍນ້ອງເພິ່ນ. ເຮົາຢາກ ເຂົາຂາຍແລ້ວດິນນີ້. ຫຶ? ເຂົາຂາຍໝົດແລ້ວ. ເຂົາຂາຍໝົດ. ໂດຍ. ແຕ່ກີ້ເປັນຂອງໃຜຊະ? ຂອງບ້ານນາລາງນີ້. ອໍ ຫາກບໍ່ແມ່ນຂອງເຈົ້າເນາະ. ບໍ່ແມ່ນ ເຂົາຂາຍຢູ່ບ້ານ ບ້ານເມຍຂ້ອຍ ບ້ານແກ້ງແປ. ໂອ້ ເມຍເຈົ້າເປັນຄົນບ້ານແກ້ງແປ. ໂດຍ. ເຂົາຂາຍໃຫ້ເຂົາ 150 ລ້ານບໍ່ຈັກ. 150 ລ້ານ ປະມານ ໂດຍ ແສນກວ່າພຸ້ນ ແສນກວ່າ ແສນກວ່າບາດ. ກວ້າງ ດິນເຂົາ ດິນກວ້າງເນາະ. ຄືຄູ່ມື້ນີ້ບໍ່ໄດ້ດອກ ແສນກວ່າບາດນີ້ເນາະ. ໂດຍ. ເພິ່ນໜ້າຊິຂາຍແຕ່ເຫິງແລ້ວເນາະ ນ້ອງທິງເນາະ. ໂດຍ. ຍອດໝາກບວບລາວກໍງາມຄັກຊ້ຳ ໝາກຕົ້ນໝາກຫຸ່ງນີ້ກໍອອກໝາກແລ້ວຮະ ອາຫົງເນາະ. ໂດຍ. ແຕ່ລະມື້ໄປເຮັດວຽກ ໂອ້ ຍຸງກິນໜ້າຜາກນ້ອງທິງ ຕັບເນາະ. ທາງຂ້ອຍມີຊື່ວ່າບ່າວເຜິ້ງເດີ. ໂດຍ ໂດຍ. ເນາະ ກໍຄືຊິຈື່ໄດ້ຢູ່ພີ່ນ້ອງ ມື້ໜ້າໃຫ້ທາງນ້ອງທິງເພິ່ນພາເຂົ້າໄປຫານ້ອງລັງ. ຕອນແລກບ່າວເຜິ້ງບໍ່ໄດ້ຮູ້ເດ້ພີ່ນ້ອງເນາະ ວ່ານ້ອງທິງເປັນອ້າຍຂອງນ້ອງລັງເນາະ. ກໍເລີຍໃຫ້ທາງນ້ອງທິງພາເຂົ້າໄປ ປຸ ຢູ່ບ່ອນນ້ອງເພິ່ນລ້ຽງງົວ. ມີຕົ້ນຫຍັງແດ່ນ້ອງທິງ ທາງລຸງຈັນຊື້ມາໃຫ້ປູກອັນນີ້? ຫຼາຍແລ້ວ ມະເຂືອໝົດຕາຍແລ້ວ ຕົວນີ້ ມະເຂືອຕາຍໝົດ. ໂດຍ ມັນໜ້າ ຕົວນີ້ມີໝົດ ເຫຼືອແຕ່ຕົ້ນອາຫົງເນາະ ພັນເຕ້ຍໄດ໋ນີ້. ທາງລຸງຈັນເອົາມາໃຫ້ປູກບໍ່ຕົວນີ້? ໂດຍ. ພັນຫຍັງເດ້ເນາະພີ່ນ້ອງເອີຍ ຮອນແລນບໍ່ເນາະ ພັນຮອນແລນ ພັນແຂກດຳ. ສ່ວນຫຼາຍທາງກຸງເທບເພິ່ນພີ່ນ້ອງ ແຂກດຳນີ້ຊິໃຊ້ຕຳສົ້ມຕຳເນາະ ພັນຮອນແລນນີ້ຊິກິນສຸກເນາະ. ໂຕ ອຸດົມສົມບູນຂະໜາດ ຫາຂຸດອອກໄປຫຍັງເນາະ ຄືນ້ຳອັ່ງແທ້ນີ້ ບໍ່ ຈັກແນວໃດ ຈັກແນວໃດ. ໃຊ້ມາເບິ່ງພີ້ເບິ່ງ ມັນເປັນຂຸມ ມັນເປັນຂຸມເນາະ. ໂດຍ ດຽວຊິພານ້ອງເພິ່ນເຮັດພີ່ນ້ອງ ເຮົາໄດ້ຢູ່ນີ້ດົນຢູ່ດອກເນາະ. ນີ້ເຮົາຕ້ອງຂຸດມານີ້ແລ້ວເດ້ນີ້ ຂຸດ ໄດ້ເບິ່ງກັນ ເບິ່ງຢູ່ນ້ອງທິງ. ມັນຕົວນີ້ຫຼາຍ ມັນ ຂຸດເຊາະໆອອກມານີ້ ນີ້ໃຫ້ມັນໄຫຼອອກ ມັນຊິຕາຍເດ້ຕົ້ນໄມ້ເຈົ້າ. ນີ້ຂຸດມານີ້ກໍໄດ້ນີ້ ບໍ່ ຖ້າອ້າຍວ່າອ້າຍບໍ່ຢາກໃຫ້ຂຸດເດ້ ໃກ້ຫ້ອງນ້ຳ ຢ້ານມັນອັນນັ້ນ ຢ້ານມັນກັດກິນຫ້ອງນ້ຳເດ້. ໂດຍ ພີ້ ຂຸດຜູ້ລົງມາເນາະ ແລ້ວກໍປ້ານຫັ້ນຄືດີ ຢ້ານຜັກເຈົ້າແລ້ວມັນເນົ່າຫັ້ນນະ. ເຮົາຢ້ານຮາກມັນເນົ່າ ມັນອັນນັ້ນນະ ພີ່ນ້ອງເນາະ. ເນາະ ໂອເຄເນາະ ຄັນວ່າມັນພຽງຂຶ້ນນີ້ກໍຊິໂອເຄເລີຍໄດ໋ນີ້. ໄມ້ສະໜັກ ຄືມາ ປາດ ຫຼັງເນາະ ຖືວ່າເຄື່ອງປູກຂອງຝັງບ້ານເພິ່ນ ລຸງຈັນຈັດການໃຫ້ນີ້ແບບເຕັມລະບົບເລີຍເນາະ. ບ້ານນ້ອງ ຖືວ່າອ່າງປານີ້ກໍເປັນບ້ານຕົ້ນແບບ ມາຈາກພຸ້ນ ບ້ານອ້າຍໂມ ຢູ່ທາງບ້ານດົງບັກແງວພຸ້ນແຫຼະ ພີ່ນ້ອງເນາະ. ບອກໃຫ້ເຮັດຫຍັງເຮັດເບິດເດ້ນ້ອງທິງ ນ້ອງທິງເນາະ. ຍິ້ມເປີ້ຍໆຢູ່ລາວ. ບໍ່ຂຸດເຂົ້າໃກ້ຫ້ອງນ້ຳຫຼາຍກໍໄດ້ ຢ້ານວ່າມັນອັນນັ້ນ ມັນຊິກັດເຊາະກິນເນາະ. ບໍ່ຕ້ອງ ໂອ້ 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 ຢ້ານກົກໝາກອຶເຈົ້ານີ້ແລ້ວເນາະ ມັນຊິຮາກເນົ່າ. ຕົ້ນໝາກອຶເລີຍນີ້ເນາະ ນ້ອງທິງເນາະ. ໂດຍ. ຕົ້ນໝາກອຶ ອັນນີ້ແມ່ນບໍ່ ຕົ້ນໝາກແຕງແມ່ນບໍ່ນີ້ເນາະ? ແມ່ນ ຈັກຕົ້ນຫຍັງເຮົາ ຍັງບໍ່ເຄີຍອອກໝາກບໍ່? ຍັງ ນັ້ນເຮົາວ່າຊິພັນອອກໝົດ. ອັນນີ້ເປັນຍອດໝາກອຶ ອັນນີ້ເດັດຂາຍໄດ້ເດ້ນີ້ ງາມຊ້ຳພີ່ນ້ອງເນາະ. ໂອ້ ນີ້ຍອດອວບທາງບ້ານອ້າຍນີ້ຂາຍໄດ້ເດ້ນີ້ ຍອດໝາກອຶນີ້. ຮະ? ຈັກຊິໃສ່ຂາຍບ່ອນໃດ ໝູ່ບ່ອນຂາຍ ຂາຍຢູ່ເຊໂປນ ກໍໄກຊ້ຳຕິ ໄກໂພດ ເນາະ. ແມ່ນກໍຄືວ່າແຫຼະພີ່ນ້ອງ ທາງບ້ານນ້ອງເພິ່ນນີ້ ເພິ່ນຊິເປັນອຸດົມສົມບູນເລື່ອງພືດພັນນີ້ແຫຼະເນາະ. ໂອ້ ທາງນ້ອງລັງ ດຶງແຮງໆ ນ້ອງລັງ ດຶງແຮງໆ. ເອົາ ງົວດຶງລາວ. ເອົາພຸ້ນແຫຼະ ງຸບໆໆຢູ່ພຸ້ນພີ່ນ້ອງເອີຍ. ເຂົ້າໄດ້ຢູ່ບໍ່ທາງນະ? ເນາະ ນ້ອງເພິ່ນວ່າຊິພັນເນາະພີ່ນ້ອງເນາະ. ເອົ້າ ເນາະ ທາງບ່າວເຜິ້ງກໍບໍ່ຮູ້ພີ່ນ້ອງເນາະ ຢາກໃຫ້ປ້າລຸງ FC ຄອມເມັນມາບອກແດ່ວ່າ ເປັນອັນວ່າ ເປັນຍ້ອນຫຍັງໝາກຈຶ່ງບໍ່ອອກ ແຕ່ວ່າຍັງເປັນຍາມຝົນຢູ່ບໍ່ຈັກເນາະ ແລ້ວບໍ່ອອກ ເຫຼືອເບິດຍາມແຫຼະ. ປຶບ ໄດ້ບໍ່ນ້ອງ? ໄດ້. ເອົາ ຂຸດຮ່ອງນ້ອຍໆອອກມາກໍໄດ້ ໃຫ້ມັນໄຫຼຜ່ານເຮືອນເຈົ້າໄປ. ເຈົ້າຕ້ອງໄດ້ມາປ້ານພີ້ອີກເດ້ນ້ອງທິງ ພີ້ ເພາະວ່າຢ້ານມັນກັດເຊາະໄປພີ້ເລີຍເນາະ. ໄຫຼໄປພຸ້ນ ນ້ອງເພິ່ນຂຸດແລ້ວແຫຼະພີ່ນ້ອງເນາະ ຂຸດລົງຮ່ອງໃຫຍ່ແຫຼະເນາະ. ຂຸດອີກກໍໄດ້ເນາະ ຂຸດມັນເປັນຮ່ອງມາເລີຍ. ຮ່ອງໄດ້ບໍ່? ແມ່ນ ເອົາບໍ່ຕ້ອງເລິກກໍໄດ້. ຢ້ຽມ ພີ້ເດີ ພີ້ເດີ ຢູ່ພີ້ເດີ. ເອົາ ຄັນມັນມາແຕ່ສວນກ້ວຍພຸ້ນແມ່ນ ຄັນມາແຕ່ສວນກ້ວຍພຸ້ນ ໃຫ້ນ້ອງຍິງໄປປ້ານໄວ້ໂລດ ບໍ່ໃຫ້ມັນມາ. ໃຫ້ມັນໄປທາງອື່ນນະ. ເທື່ອນີ້ມັນ ອັນວ່າ ມັນຊິໄຫຼກັດເຊາະທາງນັ້ນເດ້ເນາະ. ຊິ ຊິປ່ອຍທາງໃດ? ມາຈາກສວນເພິ່ນບໍ່ເນາະ ແມ່ນບໍ່? ໂດຍ. ເນາະ ພຸ້ນແຫຼະ ມື້ວ່າງໆເດ້ ຊິພານ້ອງເພິ່ນຂຸດປ້ານເນາະ ພີ່ນ້ອງເນາະ. ຕັດໄຟແຕ່ຕົ້ນລົມວ່າຊັ້ນຊະເນາະ ໃຫ້ມັນອັ່ງທາງນັ້ນກໍບໍ່ເປັນຫຍັງ ລົງໄປສວນເພິ່ນເລີຍ ໃຫ້ເພິ່ນ ນັ້ນລະ ຄັກບາດນີ້ນ້ອງທິງເອີຍ ຢ້ານຮາກໝາກຫຸ່ງມັນເນົ່າຫັ້ນນະ. ເຮົາແຊ່ນ້ຳໄວ້ຫຼາຍມື້ມັນບໍ່ແຫ້ງຈັກເທື່ອນີ້ ຢ້ານຮາກພືດພັນເຈົ້າມັນເນົ່າ ມັນຊິຕາຍເດ້. ໄປໄດ້ບໍ່ນະ? ຕື່ນມາແຕ່ນີ້ເລີຍ. ພີ່ນ້ອງ ເອີຍ ໜອງປາເຈົ້າເນາະ ຕ້ອງຕັກນ້ຳອອກອີກເດີ ໄປເບິ່ງໜອງປາລາວກ່ອນ ຢ້ານມັນກະດອງອອກເດ້. ອໍ ນ້ຳມັນມາແຕ່ນີ້ ໄປສັບເພິ່ນເຄືອໝາກກັນ ເມຍເດີ ເມຍຮ້າຍເດ້. ສະບາຍດີເຈົ້າ. ນ້ອງຕິງ ມາເບິ່ງກ່ອນ ລາວເປັນຫ່ວງນະເມຍເນາະ. ລາວວ່າຊິຕັດຖິ້ມຢູ່ລາວວ່າ. ເມຍຮ້າຍໄດ໋ນ້ອງທິງເອີຍ. ຮ້າຍຍັງບໍ່ເປັນໝາກຊ້ຳ. ບໍ່ເປັນໝາກຊ້ຳເນາະ. ໂດຍ ຍັງບໍ່ຮອດຍາມບໍ່ຈັກ ມັນເປັນດອກຢູ່ນະ ຊິເປັນຢູ່ຕິໝາກມັນນີ້. ຮອດແລ້ວ ຍາມມັນແລ້ວເດ. ຍາມມັນບໍ່ ຍາມນີ້ເນາະ. ໂດຍ. ຍາມໝາກອຶ ຍາມໝາກບວບນີ້ແຫຼະພີ່ນ້ອງເນາະ. ມັນມາແຕ່ນີ້ນ້ຳເນາະ. ໂດຍ ຈັກມາພຸ້ນແຕ່ພຸ້ນ. ນ້ອງເພິ່ນ ຈັກຊິປ່ອຍເທົ່າໃດຮະ. ເຈົ້າຕ້ອງໄປປ້ານໄວ້ເດີ. ປ້ານໃຫ້ມັນໄປພຸ້ນ. ເອີ ໃຫ້ມັນໄປພຸ້ນ. ຢ້ານມັນບໍ່ໄປ ເນາະ. ນີ້ແຫຼະ ບັນຫາໄປຊັ້ນ ຊັ້ນເຮືອນເຈົ້ານີ້ຊິເປັນທາງນ້ຳແລ້ວມັນກໍຊິເສຍເດ້. ນີ້ອັດຢູ່ນີ້ນະ. ນີ້ອັດ ນີ້ເອົາຂຸດຢູ່ຝັ່ງນັ້ນໂລດ. ນີ້ມັນມາແຕ່ພຸ້ນອີກ ພຸ້ນກໍຫຼາຍ ແຮງຫຼາຍແຕ່ພຸ້ນ. ໂອ້ ນີ້ເຈົ້າ ອັນ ມື້ໃດເຈົ້າຢຸດອີກນະ ເຈົ້າຂຸດທາງນັ້ນມາໃຫ້ມັນເປັນຄັນໂລດ. ໂດຍ. ປ່ອຍນ້ຳມາໃຫ້ມັນອອກໄປພຸ້ນ. ໂດຍ. ເນາະ. ໂດຍ. ຈັ່ງຊັ້ນນີ້ເຮືອນເຈົ້ານີ້ຊິເປັນຄອງນ້ຳ ແລ້ວກໍມັນຄ່ອຍກັດເຊາະໄປເລື້ອຍໆ. ໂດຍ. ກໍເສຍຫາຍເນາະ ບໍ່ໃຫ້ມັນເຂົ້າມາເດີນ້ອງເດີ. ໂດຍ ໂດຍ. ເນາະ ຢ່າລືມ ຢ່າລືມໂລດ ໂຕນີ້ໂລດ ດ່ວນໂລດ ເພາະວ່ານ້ຳມັນມາແຕ່ປ່າກ້ວຍພຸ້ນ. ເຮີ້ຍ ເຫຼືອປາເຈົ້າເບິ່ງຢູ່ ປາໂທ້ ອ້າປາກກະບຸກບຶ້ງໆຢູ່ນີ້ເນາະ. ເຈົ້າກິນຍຳຢູ່ບໍ່ນ້ອງ? ກິນປີ້ງກິນຢູ່ບໍ່? ບໍ່ ຍຳນັ້ນແຫຼະກິນ. ພໍໄດ້ປ້ອນລູກປ້ອນອັນນັ້ນເລັກໆນ້ອຍໆເນາະ. ໂດຍ. ເອີ. ກິນຢູ່ ແຕ່ກິນບໍ່ຫຼາຍ. ໄດ້ສ່ຳແຂນເດ້ເນາະ. ມື້ນັ້ນນ້ອງງາມຕັກຂຶ້ນມາໃຫ້ເບິ່ງ ເຂົາຈົນຕື່ນເນາະ. ເອີ ຕັກຂຶ້ນມາໃຫ້ອັນເບິ່ງຢູ່ອັນໜຶ່ງເນາະ ພວກຂຶ້ນມາເບິ່ງຢູ່ ໂອ້ ໃຫຍ່ໜຶ່ງພີ່ນ້ອງເອີຍ. ໂອ້ ລາວເອົາກ້ອນຫີນມາໃຫ້ເພິ່ນດິນນຳນີ້ເນາະ. ໄປ ໄລ່ແຕ່ກ້ອນຫີນ. ມັນໃສ່ແຂ້ງຫັ້ນຢູ່ ຊິວ່າໂອໄປໄດ້ຫັ້ນ. ອັນນີ້ນ້ອງເພິ່ນຕັກນ້ຳອອກບໍ່? ໂດຍ. ຢ້ານມັນຫຼາຍໂພດເນາະ ນ້ຳມັນ ປາມັນຊິລ່ອງອອກ. ນ້ອງເພິ່ນຢ້ານຝົນມາແຮງ ເພິ່ນວ່າຕັກອອກ ເພິ່ນວ່າ. ໂອ້ ໂອ້ໂຫ ລະວັງເດີ ຢຽບເດ້ ປາຫຼາຍຊັ້ນ. ເຮັດ ລອງເບິ່ງ. ໂອ້ ໃຫຍ່ໜຶ່ງພີ່ນ້ອງ. ໂອ້ ລາວບໍ່ຢ້ານມັນປັກມືເລີຍເນາະ. ຈັບໂລດອັນນີ້ພີ່ນ້ອງ. ໃຫຍ່ກວ່າປາດຸກນະ ດຳຄຸລຸຄືລຶກຢູ່ນີ້ນະ. ໃຫຍ່ຢູ່ ໃຫຍ່ຢູ່ເນາະ ລາຍການ ໂອເຄ. ຍັງໂຕໜຶ່ງ ຍັງໂຕໜຶ່ງໃນສະວິງເຈົ້ານະ. ໂຕນີ້ໜອງນີ້ແມ່ນເພິ່ນບໍ່ໄດ້ໃສ່ເນາະນ້ອງເນາະ. ໂດຍ. ເຈົ້າບໍ່ໄດ້ໃສ່. ບໍ່ໄດ້. ແບບປ່ຽນກັນນະ ນ້ອງເພິ່ນເຮັດແບບສູດແບບ ໂຕນີ້ມັນຂຸ້ນແຫຼະ ເອົາປາມາໄວ້ພີ້ ສະໂຕນີ້ປ່ຽນກັນນະພີ່ນ້ອງ. ໂດຍ. ຖືວ່າອັນນັ້ນໄດ໋ ນ້ອງເພິ່ນເຮັດ ຖືວ່າຄວາມຄິດນີ້ສຸດຍອດເລີຍເນາະ ໄດ້ການ ໄດ້ການ. ຢ່າລືມເດີ ອ້າຍບອກອັນນີ້ນຳໂລດພີ່ນ້ອງ ຂຸດຄູຄອງກັນນ້ຳໄວ້ບໍ່ໃຫ້ມັນມາ. ມັນກໍມີນີ້ເນາະ. ໂດຍ. ອັນນີ້ສະໄລເນາະ. ປົນກັນ. ໂອ້ ປົນກັນຫຼາຍຢ່າງເລີຍເນາະ. ລາວຊິລອຍຕັດອອກຢູ່ພີ່ນ້ອງເນາະ ຢ້ານລາວຢ້ານເມຍລາວຮ້າຍ. ເບິ່ງແມ່ນີ້ອວບງາມຊ່ຳເນາະ. ໂອ້ຍ ແກງໃສ່ໜໍ່ໄມ້ນີ້ຄັກເດ້ນີ້ເນາະ. ເອົາ ກໍປະມານນີ້ພີ່ນ້ອງເນາະ ທາງຄອບຄົວນ້ອງທິງນ້ອງງາມເພິ່ນກໍຖືວ່າອຸດົມສົມບູນແລ້ວພີ່ນ້ອງເນາະ. ຫຼັງຈາກການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ ຈາກທາງລຸງຈັນເພິ່ນ ກໍຖືວ່າຊີວິດກໍດີຂຶ້ນກວ່າເກົ່າເນາະນ້ອງເນາະ. ໂດຍ ໂດຍ. ເນາະ ລູກຊາຍເດ້ຊະ ກຳລັງແລ່ນ. ໂດຍ ກຳລັງແລ່ນ. ຜູ້ນ້ອຍເດ້ຊະ? ກຳລັງຊິນັ່ງແຫຼະ. ກຳລັງຊິນັ່ງ. ໂດຍ. ເນາະ ຮຽນນະ. ເນາະ ມື້ອື່ນນີ້ໄປຢູ່ບໍ່ເຮັດວຽກນີ້? ບ້ານນີ້ບໍ່? ແມ່ນ ເຈົ້າໄປເຮັດງານຢູ່ບໍ່ມື້ອື່ນວະ? ເອີ ຄັນເຊົາຝົນເຮົາໄປນະ. ຝົນເຊົາແລ້ວໄປເນາະ. ໂດຍ. ຝົນຕົກບໍ່ແລ້ວ ເຂົາບໍ່ເຮັດ ໄປກໍເຂົາບໍ່ເຮັດ ເສຍນ້ຳມັນ. ໄປແລ້ວເພິ່ນກໍບໍ່ເຮັດ ເສຍນ້ຳມັນເນາະຊື່ໆ. ໄປເຮັດງານກ່ຽວກັບຫຍັງນ້ອງທາງນັ້ນ? ຕີແບບ. ຮະ? ຕີແບບ. ຕີແບບ. ໂດຍ. ໄມ້ນີ້ບໍ່ ຫຼືແນວໃດ? ຕີເສົານັ້ນ ໄມ້ແບບ ໄມ້ 18 ໄມ້ອັນນັ້ນ ໄມ້ອັດ ເຫັນແບບເສົາອັນນັ້ນ ເຮືອນອັນນັ້ນ ໂຮງງານ. ເຮັດແບບຢູ່ໃນໂຮງງານ. ໂດຍ. ແບບ ຕີເປັນເສົາຫັ້ນ. ໂດຍ ຕີເປັນສີ່ຫຼ່ຽມນັ້ນ. ໂດຍ. ພີ່ນ້ອງເນາະ ໂອ້ ຖືວ່ານ້ອງເພິ່ນນີ້ກໍມີຄວາມຮູ້ພໍສົມຄວນເລີຍນີ້ເນາະ. ຮຽນຊິໄປຕໍ່ ຊິໄປຢາກ ເພາະວ່າຫົວໜ້າໄປເສຍລົງວຽງ. ຢູ່ນີ້ໝົດແລ້ວ ໃກ້ຊິໝົດແລ້ວ ຍັງສອງສາມບ່ອນ. ໂດຍ ດຽວຊິຍ້າຍໄປບ່ອນອື່ນບໍ່ບາດນີ້? ໂດຍ. ຍ້າຍໄປຢູ່ໃສ ໄກບໍ່ບາດນີ້? ວຽງພຸ້ນແຫຼະ ຈັກໄປ ຈັກບໍ່ໄດ້ໄປ. ເຖົ້າແກ່ຊິຍ້າຍໄປວຽງ. ໂດຍ. ແຕ່ເຈົ້ານີ້ຈັກຊິໄປຫຼືບໍ່ໄດ້ໄປ? ແມ່ນລະ. ໂອ້ ເນາະ ໄປກະພໍດີແລ້ວ ລູກເມຍຢູ່ເຮືອນຕາມລຳພັງ. ດີເງິນເດືອນຖ້າບໍ່ໄດ້ ດຽວນີ້ຄັນວ່າເຕັມ 30 ເຂົາໃຫ້ເລີຍ ຢາກໄປຢູ່ນີ້ວ່າຮອດວັນທີ 15 ເຄິ່ງເດືອນອີກ. ໂອ້ຍ ເຮັດຢູ່ນີ້ກ່ອນ ຄັນໝົດຢູ່ນີ້ຈຳເປັນນະ ຄັນບໍ່ມີບ່ອນເຮັດ. ບໍ່ມີບ່ອນເຮັດກໍຈຳເປັນຕ້ອງໄປວຽງພຸ້ນ. ໂດຍ. ໂອ້ ເຄີຍໄປບໍ່ວຽງເນາະ? ບໍ່ເຄີຍແຫຼະ ແຕ່ຫົວໜ້າພາໄປແຫຼະ. ໄປຢູ່ພຸ້ນເລີຍບໍ່? ໂດຍ. ຫຼືວ່າໄປເປັນມື້ແລ້ວກໍມາ? ໄປເປັນເດືອນສອງເດືອນບໍ່ໄດ້ຈັ່ງມາເທື່ອໜຶ່ງເນາະ. ແມ່ນແຫຼະ. ລູກກຳລັງໃຫຍ່ຊ້ຳພີ່ນ້ອງເນາະ ຄິດຮອດແຫຼະ. ຄືທາງບ່າວເຜິ້ງກະ ລູກກະກຳລັງໃຫຍ່ຄືກັນພີ່ນ້ອງ ຖາມວ່າຄິດຮອດບໍ່ ກໍຄິດຮອດ ແຕ່ກະຍັງອາທິດໜຶ່ງ ຫຼືອາທິດກວ່າກະເມືອບ້ານ ເມືອຫາລູກຫາເມຍຫັ້ນນະ. ຄັນໄປຮອດ 2 ເດືອນ 3 ເດືອນເຖິງຈັ່ງເມືອ ຄັນເມືອກໍບໍ່ມີເງິນຈ້າງລົດ. ແມ່ນແນ່ນ້ອງເອີຍເນາະ. ຕ້ອງໄດ້ເງິນກ່ອນ ພໍໄດ້ກິນ ພໍໄດ້ສົ່ງມາໃຫ້ລູກໃຫ້ເມຍຊື້ໝາກພິກແປ້ງນົວເນາະ. ໂດຍ ຄັນຕ້ອງໄດ້ໄປລະຮອດ 2-3 ເດືອນ ຄັນບໍ່ໄປລະບໍ່ໄປແລ້ວ ຄິດໄດ້ແບບເຂົາຈ້າງແພງໆນະໄປຢູ່ ຄັນວ່າມື້ແສນປາຍ 200,000 ນີ້ ໂອ້ຍ ບໍ່ກຸ້ມແລ້ວຂ້ອຍ. ແມ່ນເນາະ ເພາະວ່າຢູ່ໄກແດ່ເນາະນ້ອງເນາະ. ໂດຍ. ໄປພຸ້ນບັດ ເຈົ້າວ່າເຊົ່າຫ້ອງເຊົ່າຮູ ເຂົ້ານ້ຳຊື້ເອງກໍບໍ່ຈັກເນາະ. ໂດຍ. ບໍ່ ເຂົາລ້ຽງເນາະ ເຂົາ ຖ້າເພິ່ນລ້ຽງກໍດີພີ່ນ້ອງເນາະ. ຢູ່ນີ້ກໍເຂົາລ້ຽງແຫຼະ ຢູ່ນີ້ ໂດຍ ຢູ່ເຮັດຢູ່ນີ້ເຂົາລ້ຽງ. ໄກ ໄກບໍ່ບ່ອນຈະໄປ? ປະມານ 3 ຫຼັກ. 3 ຫຼັກ ເຂົ້າໄປທາງນີ້ບໍ່? ບໍ່ ທາງຫຼັກເກົ່າ. ໂດຍ ໂດຍເນາະ. ດ່ານນັ້ນເຂົາຍ້າຍ. ໂອ້. ເຮົາໝົດເຮັດ ເຮັດງານ 5 ເດືອນແລ້ວບໍ່ໄດ້ຫຍັງ ບໍ່ໄດ້ ໄດ້ເງິນຕ່ຳເຫັນ. ຄົນກໍເງິນເດືອນສູງໄດ້ຢູ່ ເຮົາເງິນເດືອນໜ້ອຍ ມື້ເດືອນໜຶ່ງ 3 ລ້ານ 2 ລ້ານ ໂອ້ຍ. ບາງມື້ກໍບໍ່ໄດ້ເຮັດ ກໍບໍ່ໄດ້ຈ່າຍເງິນຊ້ຳເນາະ. ເອີ ບໍ່ຈ່າຍ. ນະ ບໍ່ຄືຢູ່ໄທເດ້ພີ່ນ້ອງເນາະ ຖ້າວ່າເຮັດເປັນເດືອນກໍຄືໄດ້ເປັນເດືອນຢຸດ. ເພິ່ນພາຢຸດ 4 ມື້ກໍໄລ່ໃຫ້ເຕັມເນາະ. ແມ່ນ ຄັນ ມີຫຼາຍແບບ ຕາມເຮັດຫັ້ນນະ ເຮັດເທົ່າໃດເຂົາໃຫ້ເທົ່ານັ້ນແຫຼະ. ແມ່ນ ທາງບ້ານເຮົາຊິຈັ່ງຊັ້ນພີ່ນ້ອງເນາະ. ເອົາ ກໍມີແຕ່ທາງຊຸມອ້າຍກໍເປັນກຳລັງໃຈໃຫ້ ໂດຍ ສູ້ໆເດີນ້ອງເດີ ເນາະ. ໂດຍ ມັນຕ້ອງສູ້ໄດ໋ ຄົນເຮົານີ້ມັນຈຶ່ງຢູ່ລອດ. ຊຸມອ້າຍຄືກັນນີ້ ແມ່ນແຫຼະ ເນາະ ຕ້ອງມາສູ້ເນາະ. ເອົາ ມີແຕ່ຂອບໃຈທາງນ້ອງເພິ່ນຫຼາຍໆເນາະ ມື້ໜ້າມື້ໃນຊິແວະມາຫຼິ້ນມາແອ່ນນຳໃໝ່ເດີເນາະ. ໄປລະ ສຳລັບຄລິບນີ້ສະບາຍດີຈ້ະ. ສະບາຍດີເດີ ເດີເນາະ. ມາ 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 ອຶບ ອ້າຍກໍໂຕລະອອກທ່ອນໆ ພີ່ນ້ອງເນາະ ແບບວ່າຄິງຮ້ອນແຫຼະ ນ້ອງເພິ່ນໄປຖືກຝົນເນາະ. ອຶບ ເດ້ ນ້ຳກໍໃກ້ຊິເບິດແລ້ວເດ້ນ້ອງທິງ. ຮາກໄມ້ຊິບໍ່ຮຽບຮ້ອຍບໍ່ນີ້ເນາະ? ປະໄວ້ນີ້ຍັງຮຽບຮ້ອຍຢູ່ພີ່ນ້ອງເນາະ. ນີ້ໃຫ້ນ້ອງເພິ່ນເອົາອອກເລັກນ້ອຍ ພໍບັນເທົາໄດ້ເຕີບໜຶ່ງຢູ່ພີ່ນ້ອງເນາະ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ເຮົາຂໍໂຕລຳລາພີ່ນ້ອງເນາະ. ສະບາຍດີເຈົ້າ.